ມື້ນີ້ມາເຮັດວຽກເຮັດງານພີ່ນ້ອງເອີຍ ແລ້ວກະຊິມາເລົ່າເນາະ ຫຼາຍໆເລື່ອງເນາະພີ່ນ້ອງເນາະ ມີທັງເລື່ອງທັງພໍ່ ແລ້ວກະເລື່ອງຂອງຜູ້ໂຊກດີນຳພີ່ນ້ອງເອີຍເນາະ ມື້ນີ້. ເອົາຊະພີ່ນ້ອງເນາະ ບັດນີ້ມາເຂົ້າສູ່ເລື່ອງກ່ອນພີ່ນ້ອງ ຟ້າວວຽກແດ່ ຖາມອີກກ່ອນ ເປັນຈັ່ງໃດຕອນນີ້ ຮະ? ກາບເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ທາງຕ່າງປະເທດເນາະ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມເນາະ. ເອົາ ເພີ່ມເຕີມໃນມື້ນີ້ພີ່ນ້ອງເອີຍເນາະ ມາຢູ່ທີ່ໜ້າວຽກໜ້າງານເນາະ ມື້ນີ້ມາເຮັດວຽກເຮັດງານພີ່ນ້ອງເອີຍ ແລ້ວກະຊິມາເລົ່າເນາະ ຫຼາຍໆເລື່ອງເນາະພີ່ນ້ອງເນາະ ມີທັງເລື່ອງທັງພໍ່ ແລ້ວກະເລື່ອງຂອງຜູ້ໂຊກດີນຳພີ່ນ້ອງເອີຍເນາະ ມື້ນີ້. ເອົາເປັນວ່າພີ່ນ້ອງເອີຍ ເອົາເປັນເລື່ອງທາງພໍ່ກ່ອນເນາະ ແລ້ວກະໄປສູ່ເລື່ອງຜູ້ໂຊກດີພີ່ນ້ອງເອີຍເນາະ ກະຄືມື້ນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຈັດແຈງເບິ່ງວຽກເບິ່ງງານກ່ອນພີ່ນ້ອງ ເລົ່າວຽກງານກ່ອນເນາະ ມີຊັ້ນສາມພີ່ນ້ອງເອີຍ ກະມາເຮັດວຽກຢູ່ໃນບ້ານນ້ອງຫຼ້າເອງເນາະພີ່ນ້ອງເນາະ ມື້ນີ້ມາເຮັດວຽກໃນບ້ານນ້ອງຫຼ້າເອງເດີມື້ນີ້ເນາະ. ມາເຮັດເຮືອນໃຫ້ເຂົາເຈົ້າພີ່ນ້ອງເອີຍ ເຮັດຫຼັງຄາເນາະ ເຮືອນນັ້ນ ບໍ່ແມ່ນເຮືອນເຂົ້າໃນໂຄງການຊ່ວຍເຫຼືອເດ້ພີ່ນ້ອງເອີຍເນາະ ເປັນເຮືອນບຸກຄົນ ຫຼື ເຮືອນສ່ວນໂຕເນາະ ເພິ່ນຜູ້ໄປເຮັດວຽກເຮັດງານຢູ່ປະເທດໄທພີ່ນ້ອງເນາະ. ເພິ່ນ ໂອ້ ຖືວ່າຫາເງິນຫາຄຳ ຖືວ່າເກັ່ງຂະໜາດນະພີ່ນ້ອງເນາະ. ເຮືອນໜ້າບໍ່ໄດ້ນ້ອຍໆເດ້ພີ່ນ້ອງເອີຍ ນີ້ຫຼັງ 20 ກວ່າຕົ້ນ 20 ຕົ້ນເນາະ ເສົາເນາະ ຍັງຍອມເພິ່ນຢູ່ພີ່ນ້ອງ ເພິ່ນຫາເງິນຈັ່ງໃດກໍເນາະ ກະໄດ້ດີ ໄດ້ດັບໄດ້ດີແທ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ມື້ນີ້ກະເນາະ ມາເລົ່າເລື່ອງທາງພໍ່ໃຫ້ FC ຟັງກ່ອນພີ່ນ້ອງເນາະ ແລ້ວກະ FC ຫຼາຍໆຄົນພີ່ນ້ອງເອີຍ ເປັນກຳລັງໃຈໃຫ້ທາງພໍ່ເນາະ ອວຍພອນໃຫ້ທາງພໍ່ ໃຫ້ທາງພໍ່ເຊົາໄວໆ ພີ່ນ້ອງເອີຍເນາະ. ຈັ່ງໃດກໍນະ ນ້ອງຫຼ້າຂໍຂອບອົກຂອບໃຈຫຼາຍໆເດີ FC ທີ່ຮັກແພງກັນເນາະ ທີ່ຄອຍໃຫ້ກຳລັງໃຈ ແລ້ວກະກົດໄລ້ກົດແຊເນາະ ແລ້ວກະຝາກກຳລັງໃຈກັບທາງພໍ່ຫຼາຍໆ ພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆເນາະ FC ສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍໄດ້ພີ່ນ້ອງເອີຍ ມື້ນີ້ເນາະ ທາງພໍ່ເພິ່ນກໍມານຳເລີຍພີ່ນ້ອງເອີຍເນາະ ມາເບິ່ງວຽກກັບນ້ອງໆ ແຕ່ກໍຈັກເພິ່ນຊິເຊົາຈັ່ງໃດ ໄຄແດ່ແລ້ວບໍ່ພີ່ນ້ອງເນາະ. ດຽວນ້ອງຫຼ້າຊິໄປອັນຖາມເພິ່ນເບິ່ງພີ່ນ້ອງເອີຍເນາະ ແລ້ວກໍໄປຖາມອາການເພິ່ນເລີຍພີ່ນ້ອງເອີຍ ເປັນຈັ່ງໃດເນາະ. ຄຳບໍ່ເຊົານີ້ກໍຊິໄດ້ລົງໄປໂຮງໝໍຕໍ່ພີ່ນ້ອງເອີຍເນາະ. ເລື່ອງເງິນເລື່ອງຫຍັງນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ເພິ່ນໄດ້ຝາກເຂົ້າມາໃຫ້ນ້ອງຫຼ້າແລ້ວພີ່ນ້ອງເນາະ ເປັນທາງແມ່ອ້ອຍເພິ່ນພີ່ນ້ອງເອີຍ ເພິ່ນຝາກເຂົ້າມາໃຫ້ທາງນ້ອງຫຼ້າອັນ ເອົາໄວ້ຊວນທາງພໍ່ໄປໂຮງໝໍຕື່ມພີ່ນ້ອງເອີຍເນາະ. ຖ້າວ່າທາງພໍ່ບໍ່ເຊົາພີ່ນ້ອງເອີຍ ຢ້ານວ່າເພິ່ນຍັງອັນທ່ຽວເຂົ້າຫ້ອງນ້ຳ ຫ້ອງນ້ຳຢູ່ພີ່ນ້ອງເອີຍເນາະ. ທາງແມ່ອ້ອຍເພິ່ນຝາກມາກໍຈຳນວນພີ່ນ້ອງເອີຍເນາະ 3 ລ້ານກີບພີ່ນ້ອງເອີຍ. ໂອ້ ເນາະ ນ້ອງຫຼ້າຕື່ນຕັນພີ່ນ້ອງເອີຍ ຕື່ນຕັນ ແລະ ດີໃຈຫຼາຍເນາະ ທີ່ມີທາງອັນຜູ້ຫຼັກຜູ້ໃຫຍ່ເພິ່ນອຸ້ມຊູ ແລະ ເບິ່ງແຍງພີ່ນ້ອງເອີຍເນາະ. ຈັ່ງໃດກໍທາງນ້ອງຫຼ້າຂໍຂອບອົກຂອບໃຈຫຼາຍໆ ແມ່ອ້ອຍເນາະ. ຂໍໃຫ້ທາງແມ່ອ້ອຍຢູ່ດີມີແຮງ ສຸກກາຍສະບາຍໃຈແມ່ເອີຍ. ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ແມ່ໄດ້ສົມພອນປາດຖະໜາເດີແມ່ເດີ ສາທຸພີ່ນ້ອງເນາະ. ນ້ອງຫຼ້າກໍບໍ່ຄິດບໍ່ຝັນພີ່ນ້ອງເນາະ ເນາະ ວ່າຊິມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ອຸ້ມຊູນ້ອງຫຼ້າຕະຫຼອດມາພີ່ນ້ອງເອີຍ. ຖືວ່າເນາະ ນ້ອງຫຼ້າກະຈັກຊິວ່າຈັ່ງໃດພີ່ນ້ອງເນາະ ມີແຕ່ດີມຸກດີໃຈເນາະ. ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນອຸ້ມຊູ ແລະກະເບິ່ງແຍງຄອບຄົວນ້ອງຫຼ້າພີ່ນ້ອງເອີຍເນາະ. ເວົ້າໄປກໍຈົນສະອື້ນພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍໄດ້ພີ່ນ້ອງເອີຍ ມື້ນີ້ເນາະ ມາຕໍ່ກັນເລື່ອງອີກ ຜູ້ໂຊກດີບັດນີ້ ເລື່ອງທາງພໍ່ເນາະ. ນ້ອງຫຼ້າຮູ້ຄ່າວໆສ່ຳນີ້ໄປກ່ອນ ແລ້ວກໍໄປຖາມເພິ່ນອີກເທື່ອພີ່ນ້ອງເອີຍ. ໂອ້ ເຫັນຢືນຢູ່ ເບິ່ງວຽກເບິ່ງງານຢູ່ເນາະ. ເພິ່ນເຊົາຄັກແນ່ແລ້ວບໍ່ ຫຼືວ່າຍັງເຂົ້າຫ້ອງນ້ຳຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວມາຕໍ່ອັນເລື່ອງຂອງຜູ້ໂຊກດີໄດ້ພີ່ນ້ອງເອີຍເນາະ ມື້ນີ້ເນາະ. ມີທັງອັນຜູ້ໂຊກດີນຳພີ່ນ້ອງເອີຍ. ດຽວນ້ອງຫຼ້າຂໍອະນຸຍາດເບິ່ງນີ້ກ່ອນພີ່ນ້ອງແປັບໜຶ່ງ. ເອົາເນາະພີ່ນ້ອງເນາະ ມາ ບາດນີ້ມາພ້ອມຟັງກັນແລ້ວບໍ່ພີ່ນ້ອງເອີຍເນາະ. ມີແຕ່ວ່າຫານຳຕາມຫາຜູ້ໂຊກດີພີ່ນ້ອງເອີຍເນາະ. ເລື່ອງທີ່ນ້ອງຫຼ້າຊິມາເລົ່າສູ່ FC ຟັງພີ່ນ້ອງເອີຍ ເປັນເລື່ອງເນາະ ນີ້ແຫຼະພີ່ນ້ອງເອີຍ ມາເນາະ ຈົກອັນນີ້ໃຫ້ FC ເບິ່ງໂລດໄດ໋ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ເຫັນບໍ່ເນາະ ເປັນຈຳນວນເງິນພີ່ນ້ອງເອີຍ ນັບເບິ່ງນຳກັນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງເນາະ. ຈຳນວນ 10,000 ບາດພີ່ນ້ອງເອີຍ. ນ້ອງຫຼ້ານີ້ຊິຕຽມໄປເຈາະເນາະ ເຈາະນ້ຳໃຫ້ຜູ້ໂຊກດີວ່າຊັ້ນຊະພີ່ນ້ອງເນາະ. ແຕ່ບໍ່ສະເຫຼີຍເນາະ ແຕ່ບໍ່ສະເຫຼີຍເດີພີ່ນ້ອງເດີເນາະ. ນ້ອງຫຼ້າຊິບໍ່ສະເຫຼີຍພີ່ນ້ອງເອີຍ ເອົາໄວ້ໃຫ້ FC ລຸ້ນເບິ່ງວ່າໃຜເດ້ຊິເປັນ ພີ່ນ້ອງເອີຍເນາະ ຊິເປັນຜູ້ໂຊກດີໃນຄັ້ງນີ້ພີ່ນ້ອງເອີຍເນາະ. ຈຳນວນ 10,000 ບາດພີ່ນ້ອງເອີຍ ຕຽມໄປເຈາະນ້ຳເນາະ ໃຫ້ຜູ້ທີ່ຂາດແຄນພີ່ນ້ອງເອີຍ ຂາດແຄນເລື່ອງນ້ຳເລື່ອງໃນນີ້ແຫຼະພີ່ນ້ອງເນາະ. ແຕ່ບໍ່ຮູ້ວ່າໃຜຊິເປັນຜູ້ໂຊກດີພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນລໍຕິດຕາມນຳກັນເດີເນາະ. ອັນນີ້ກໍເປັນເງິນຂອງທາງອັນອ້າຍບອບພີ່ນ້ອງເນາະ. ເປັນເງິນຂອງທາງອ້າຍບອບ ກໍເປັນນີ້ແຫຼະພີ່ນ້ອງ ເພິ່ນຢາກທຳບຸນເນາະ ເນື່ອງໃນອັນໂອກາດເພິ່ນຢາກທຳບຸນພີ່ນ້ອງເອີຍເນາະ. ເດືອນ 9 ເນາະ ເອີຍ ວັນທີ 9 ບໍພີ່ນ້ອງເນາະ ເດືອນ 9 ເນາະ ເດືອນ 9 ອັນວັນທີ 9 ເນາະ ເດືອນກໍລະກົດພີ່ນ້ອງເນາະ. ເປັນເນື່ອງໃນໂອກາດພີ່ນ້ອງ ວັນເກີດຂອງເພິ່ນເນາະ ເພິ່ນຢາກທຳບຸນ ຫຼືວ່າຊິເຈາະນ້ຳໃຫ້ຜູ້ທີ່ຂາດແຄນພີ່ນ້ອງ ຜູ້ທີ່ທຸກຍາກລຳບາກເນາະ. ເພິ່ນຝາກເງິນມາໃຫ້ກັບທາງນ້ອງຫຼ້າພີ່ນ້ອງເອີຍ ຈຳນວນໜຶ່ງເນາະ ເປັນອ້າຍບອບເນາະພີ່ນ້ອງເນາະ. ກໍເປັນອັນນ້ອງບໍເນາະພີ່ນ້ອງ ນ້ອງຮັກຂອງອັນແມ່ອ້ອຍບໍເນາະ. ຖ້າວ່ານ້ອງຫຼ້າເອີ່ຍບໍ່ຖືກກະຂໍໂທດຂໍອະໄພຫຼາຍໆເດີເນາະ. ເພິ່ນຝາກຈຳນວນເງິນພີ່ນ້ອງເອີຍ 10,000 ບາດພີ່ນ້ອງເອີຍເນາະ. ຕຽມຊິໄປເຈາະນ້ຳພີ່ນ້ອງເອີຍ. ໂທ້ ຈັ່ງໃດກໍໄດ້ເນາະ ນີ້ແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າໃຜເດ້ຈະເປັນຜູ້ໂຊກດີເນາະພີ່ນ້ອງເນາະ. ດຽວໄປຫາຢອກອາແປະກ່ອນພີ່ນ້ອງເອີຍ. ຈັກວ່າອາແປະບໍ່ພີ່ນ້ອງເອີຍເນາະ. ແຕ່ກະນ້ອງຫຼ້າຊິບໍ່ສະເຫຼີຍເທື່ອພີ່ນ້ອງ. ມີແຕ່ໃຫ້ FC ລໍລຸ້ນລໍເບິ່ງເນາະ. ຕອນນີ້ກະນ້ອງຫຼ້າຕິດຕໍ່ໄດ້ແລ້ວພີ່ນ້ອງເອີຍເນາະ ຜູ້ທີ່ຊິເຈາະນ້ຳເນາະ. ແລ້ວກະບໍ່ໄດ້ໄປມື້ນີ້ພີ່ນ້ອງເອີຍເນາະ ບໍ່ໄດ້ໄປ. ໜ້າຊິເປັນມື້ອື່ນເນາະພີ່ນ້ອງເນາະ. ມື້ອື່ນດຽວນ້ອງຫຼ້າຊິໄປນັດເບິ່ງທີມງານກ່ອນວ່າວ່າງບໍ່ ມື້ອື່ນນີ້ຊິຊວນທາງພໍ່ຂຶ້ນໄປນຳພີ່ນ້ອງເອີຍ. ອໍ ທາງພໍ່ກໍໄດ້ພີ່ນ້ອງເອີຍເນາະ. ຫາກະລຸກມາແຕ່ໂຮງໝໍກໍໄດ້ ບໍ່ໄດ້ຢູ່ບໍ່ໄດ້ເຊົາທາງນັ້ນກໍໄດ້ ຫາບຸກບືນພີ່ນ້ອງເອີຍ ເຮັດວຽກເຮັດງານ. ນ້ອງຫຼ້າກໍຍອມຄືກັນພີ່ນ້ອງເອີຍ. ຈັ່ງໃດພີ່ນ້ອງເອີຍເນາະ ຄອບຄົວເຮົາບໍ່ມີພີ່ນ້ອງເອີຍ. ຕ້ອງອົດທົນແລ້ວກໍສູ້ຊີວິດພີ່ນ້ອງເນາະ. ເຮັດໄປຊີ້ແຫຼະ. ເພິ່ນເຊົາແຂງແຮງຄັກແນ່ແລ້ວບໍ່ພີ່ນ້ອງ ຄືວ່າຫາກະປົດສະໂລມນີ້ ມາປະຈັບສະຫວັນຈອດຈອດທາງຫຼັງພຸ້ນເນາະ. ເອົ້າ ຈັ່ງໃດກໍໄດ້ເນາະ ນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆເນາະ ທາງອັນອ້າຍບອບເພິ່ນພີ່ນ້ອງເອີຍເນາະ ທີ່ຝາກໃຫ້ທາງນ້ອງຫຼ້າເປັນສະພານບຸນເນາະ ໃນຄັ້ງນີ້ເນາະ. ກໍຂໍໃຫ້ທາງອ້າຍເນາະ ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ອ້າຍບອບມີແຕ່ຄວາມສຸກຄວາມຈະເລີນເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີ ສາທຸ ພີ່ນ້ອງເອີຍເນາະ. ໄປ ບັດນີ້ດຽວນ້ອງຫຼ້າຊິໄປເບິ່ງນຳກັນພີ່ນ້ອງເອີຍ ບັນຍາກາດເນາະ ເຮັດວຽກເຮັດງານພີ່ນ້ອງເອີຍ ແລ້ວກະໄປຖາມໄຖ່ທາງພໍ່ເລີຍ ເປັນຈັ່ງໃດເນາະ ເຊົາແລ້ວບໍ່ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ຄືມາເຮັດວຽກເສີຍບາດນີ້ເນາະ. ເອົາ ໄປ ຈັ່ງໃດກໍໄດ້. ເອົາ ພີ່ນ້ອງເນາະ ບາດນີ້ໄປ ດຽວໄປເບິ່ງນຳກັນເນາະ. ນີ້ແຫຼະພີ່ນ້ອງເອີຍ ພາຍໃນບັນຍາກາດເຮັດວຽກເຮັດງານເນາະ. ນ້ອງຫຼ້າກະໄດ້ຖືໂອກາດມາຈັບກ້ອງກ່ອນພີ່ນ້ອງເອີຍ ຈັກໜ່ອຍ ແລະວຽກນ້ອງຫຼ້າ ແລ້ວກະພຸ້ນແຫຼະພີ່ນ້ອງເອີຍ ເທິງຫຼັງຄາກັບນ້ອງຕຸ້ຍທອງພຸ້ນແຫຼະພີ່ນ້ອງເອີຍເນາະ. ທາງນັ້ນກະກຳລັງເກັບໄມ້ເກັບຕອກຂຶ້ນຢູ່. ພຸ້ນ ທາງນ້ອງຕຸ້ຍທອງ ທາງພຸ້ນກະບ່າວສົງເນາະ ທາງພຸ້ນກະແປະ ທາງນັ້ນກະທາງພໍ່ພີ່ນ້ອງເອີຍເນາະ. ໄປ ເຂົ້າໄປເບິ່ງນຳກັນ. ໂອ້ ຫຼັງບໍ່ໄດ້ນ້ອຍພີ່ນ້ອງເອີຍເນາະ ຫຼັງນີ້ຖືວ່າສຸດອະລັງການອີ່ຫຼີ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ. ເອົາ ຈັກໜ່ອຍມີວຽກຄຸຍນຳເດີ. ພີ່ນ້ອງມາເບິ່ງອັນ ທັກທາຍອາແປະກ່ອນ. ໂອ້ຍ ໃຜເດ້ຊິເປັນຜູ້ໂຊກດີເນາະຄັ້ງນີ້. ເອົາລຸ້ນເດີແປະເດີ. ໂອ້ຍ ລໍລຸ້ນ ລໍລຸ້ນ ໃຜຈະເປັນຜູ້ໂຊກດີຄັ້ງຕໍ່ໄປນີ້ພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີອາແປະພີ່ນ້ອງເອີຍ. ອາແປະກໍຢາກໂຊກດີຄືເຂົາຢູ່ບໍ່? ຢາກຢູ່. ໂອ້ຍເນາະ ໃຜຊິບໍ່ຢາກເນາະ. ດີຢູ່ ແຕ່ບໍ່ຢາກໂຊກຮ້າຍ. ຊິບໍ່ຢາກໂຊກຮ້າຍບໍ່? ເຫັນບໍ່ ໂຊກດີເດ້ ບໍ່ສົມກັບນ້ອງຕຸ້ຍທອງໄດ້ຕອກຕະປູຢູ່ເທິງພຸ້ນ. ໂອ້ຍ ເອົາ ມີແຕ່ວ່າລໍລຸ້ນລໍເບິ່ງພີ່ນ້ອງເອີຍ ໃຜເດ້ຊິເປັນຜູ້ໂຊກດີ. ໂຊກດີເລື່ອງໜຶ່ງອາແປະເອີຍ. ໂອ້ ຄັ້ງໃຫຍ່ໄດ໋ຮອບນີ້ 10,000 ບາດພຸ້ນໃດ໋. 10,000 ພຸ້ນໃດ໋. ຖືກອາແປະແຄ່ນີ້ເນາະ. ໂອ້ຍ ຈັ່ງວ່າເດີ ຖ້າເບິ່ງ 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 ຖ້າລຸ້ນ. ມື້ອື່ນ ມື້ອື່ນຊິສະເຫຼີຍ ມື້ອື່ນ. ມື້ອື່ນບໍ່? ມື້ນີ້ຖືວ່າອົດໄປກ່ອນ. ໂອ້ ມື້ນີ້ຍັງອັນຕິດຕໍ່ວຽກຕອກໆແຕກໆຢູ່. ລໍຄຳຕອບບໍ່? ແມ່ນ ມື້ອື່ນ ມື້ອື່ນ. ລໍລຸ້ນລໍເບິ່ງ. ກໍເອົາມາເລີຍ. ໄປຫຍັງ ໄປປະຊຸມ. ເຈົ້າຂອງເຮືອນເພິ່ນມາແລ້ວ. ລືມນ້ຳເຢັນ. ເດ້ ນ້ຳເຢັນນັ້ນໃນກະຕ່ານະ. ໝົດເອັມຮ້ອຍ ໝົດນຳເຫຼົ້ານຳເຈົ້າມາງ່າຍ. ເຈົ້າເບິດເອັມຮ້ອຍ ລາວເບິດເງິນໄປສັກຢາ. ໂອ້ຍ ຕັ້ງຄ່າກັນແລ້ວວ່າ 2-3 ລ້ານ. ໂອ້ຍ ເອັມຮ້ອຍວ່າເບື່ອ ເບື່ອເອັມຮ້ອຍໄປຖອກທ້ອງ ນີ້ ເອັມຮ້ອຍໝົດຄຸນນະພາບ. ເອັມຮ້ອຍມັນໝົດ. ຊື່ຮ້ານໃດ? ຊື່ຮ້ານໃດກໍຊິໄປທວງເງິນຄືນ 2-3 ລ້ານນະ. ມັນມາຂາຍ ເປັນກູຄົນນະ ມັນວ່າແມ່ນແຕ່ວ່າອີ່ພໍ່ໄດ໋. ຂ້ອຍກໍຢູ່ແກ່ກູໝູ່ ໃຫ້ເປັນໜັກກູໝູ່ ໂອ້ຍ ໝົດ 3 ລ້ານເກືອບ. ເຮົາກໍຍັງຢືມທ້ອງມັນນະ. ກິນບໍ່ເຫັນເປັນໄດ. ຮະ? ຂ້ອຍກິນບໍ່ເຫັນເປັນ. ຈັ່ງຫວະ ຖືກຕົວບໍ່ເບິດຄຸນເນາະ. ຖືກຕົວບໍ່ເບິດຄຸນນະຫວະ ຢ້ານຖືກຕົວເບິດຄຸນນະ ຮ້ານເຂົາບໍ່ຈັກ. ເພິ່ນບໍ່ຊື້ມາກໍກິນຄືກັນມື້ນະ ເອັມຮ້ອຍ ບໍ່ສົງກໍຖອກທ້ອງກັນ ບໍ່ສົງກໍໄດ້ ເຮົາມາຖ້ວຍແມ່ນເບິດ. ມື້ນັ້ນກໍຊື້ ເຮົາວ່າບໍ່ໜັກປານໃດ ເຮົາກໍໄດ້ ຊື້ມາໃຫ້ພວກບາງນັ້ນກໍດຸດໜ້າກັບ ໂອ້ຍ ມັນເປັນຫຍັງນີ້ ຄືຕ້ອງດີ ຕາຍ. ເອີ ໂທ້ ເບິ່ງລອຍຈົນໜ້າຊີດໜ້າແຫຼເບິດອີ່ພໍ່ ຍິນບໍ່? ຊື້ກໍບໍ່ກິນ ລາບແຕ່ຕິບັດນີ້ ຈົນໜ້າຊີດໜ້າແຫຼເບິດ. ສະປອນເຊີພຸ້ນ. ເອີ ສະປອນເຊີ ເປັນໂທດຍ້ອນ ໂອ້ຍ ແມ່ນການ ແຫຼະ. ເຫຼົ້າຄືກັນນະ ບໍ່ຢາກຊື້ນຳ ເທີຖືກເຫຼົ້າປອມ ເຈົ້າເລຍ ບໍ່ຊໍອັນນັ້ນຂ້ອຍນະ ໝົດເຫຼົ້າ ພວກຫຼັນບໍ່ເອົາມາ ວ່າ ຈັ່ງໃດຊິຕັດໄມ້ເພິ່ນບໍ່? ວ່າຊິອັນນີ້ຄຸຍວຽກນຳ ມາຊິຕັດຄລິບໄໝ? ເຮົາຕັດກັນຈັກ ເຊັດແມ່ແປະ ມາຊິຕັດ ຕັດແລ້ວ ແລ້ວຊິຄຸຍວຽກກັບອີ່ພໍ່ກັນຈັກໜ້ອຍ. ມັນກໍໂພດ. ສ ສ່ ຕັດອອກ. ເຈົ້າຕິດຕາມເຂົາຢູ່ກໍພໍເຮັດນຳເຂົາ ບໍ່ໄປກໍແລ້ວໄປນາຍ ໄປຫັນນຳມັນກໍໄປທາງເຂົາ. ເອີ ວ່າມັນແມ່ນຄວາມເຈົ້າໃດ ໂພດເນາະ. ໂອ້ ຊິໃຫ້ໄປໝົດຄອບຄົວເນາະ. ໝົດຄອບຄົວ ຢ່າບໍ່ມີໜ້າມີຕາບໍ່ກໍ ຢ້ານມີໜ້າມີຕາບໍ່? ມີໜ້າຕາ ໄດ້ຊື່ໄດ້ສຽງນີ້ບໍ່ ເຫັນມືມັນຊາ. ບັດນີ້ຜູ້ໃດເປັນນາຍ? ເອົານີ້ກ່ອນ ຜູ້ໃດເປັນນາຍ? ແລ້ວນັ້ນ ນີ້ ທາງນີ້ກໍໄວ້ ໂອ້ຍ. ເຈັບໝົດ ມາພໍຈະມາເຮັດເດ້ ໄມ້ເກົ່າ ມັນບໍ່ດອກດອກ. ມັນຊິຍິງບໍ່ພໍ ມັນອັນນີ້ກໍ ເອົາກ່ອນ ເອົາກ່ອງເຮົາ ເອົາກ່ອນ. ກ່ອງບໍ່? ເພິ່ນຢາກຕັດເນາະ ເພິ່ນຢາກຕັດ ຖ່າຍນັ້ນ. ບໍ່ເຂົ້າແລ້ວ ບໍ່ເຂົ້າ ບໍ່ເຂົ້າ. ມັນຈະເຂົ້າກັບເສັ້ນ ເຂົ້າກັບເສັ້ນ. ເຮົາຕັດແລ້ວເຮົາບິດໄປ ນີ້ ຢ່າບິດ. ເຮົາຕ້ອງແນ່ໆເສັ້ນໂລດ ນັ້ນກໍບໍ່ເຕຍ ເອີ ນີ້ລະບໍ່? ນີ້ກໍເສັ້ນໂລດ. ຕາຍເສຍ. ບໍ່ຢູ່ກາຍເລີຍ ມີຄວາມຢູ່ໄປ ເອົາ. ເອົາລົງລຸ່ມເລີຍ ມາເລີຍ ເອົາເລີຍໂລດ ລົງລຸ່ມເລີຍ ລົງລຸ່ມເລີຍ ຕັດ ໄວ້ຍັງ ຄ່ອຍໆເດີ ທາງນັ້ນເດີ. ມາພີ່ນ້ອງເອີຍ ມີຫຍັງຢາກຄຸຍກັບທາງພໍ່ຈັກໜ້ອຍໜຶ່ງເນາະ. ນີ້ກໍໄດ້ນະ ອັນນີ້ກໍ ນີ້ມືມາ ຍັງໄວຢູ່ເລີຍ ຍຳໆ ປຸບໆ ລົງເລີຍ. ພັນເທົ່າໃດ? ພັນບາດນັ້ນບໍ່? ນີ້ມັນຈະດົງ. ເອົາຊະພີ່ນ້ອງເນາະ ບັດນີ້ມາເຂົ້າສູ່ເລື່ອງກ່ອນພີ່ນ້ອງ ຟ້າວເລື່ອງແດ່ ຖາມດີກວ່າ ເປັນຈັ່ງໃດຕອນນີ້? ຮະ? ຮູ້ສຶກດີຂຶ້ນແລ້ວ. ທາງແມ່ອ້ອຍເພິ່ນຝາກມາຖາມເນາະ ເພິ່ນໂທມາເມື່ອກີ້ນີ້ກໍໄດ້ ເພິ່ນເປັນຫ່ວງ ແລ້ວກໍ FC ຫຼາຍໆຄົນກໍເປັນຫ່ວງພີ່ນ້ອງເນາະ ເປັນຫ່ວງທາງພໍ່ຫຼາຍພີ່ນ້ອງ ເພິ່ນຄອມເມັນມາວ່າຫຼາຍໆຢ່າງເນາະ ມີແຕ່ວ່າໃຫ້ທາງພໍ່ພີ່ນ້ອງເອີຍ ບໍ່ຢາກໃຫ້ທາງພໍ່ເຮັດວຽກໜັກເພິ່ນວ່າເນາະ ມີແຕ່ລະມັດລະວັງເອົາ ເອົາ ຊີ້ແຫຼະພີ່ນ້ອງເອີຍເນາະ ນັ້ນລະກໍໄດ້ FC ເປັນກຳລັງໃຈທາງພໍ່ ຂໍໃຫ້ທາງພໍ່ເຊົາໄວໆ ເພິ່ນວ່າ ຫຼາຍໆຄົນກໍໄດ້ເນາະ ຕອນນີ້ເດ້ຍັງ ອາການເປັນຈັ່ງໃດ? ປົກກະຕິ. ຍັງຖ່າຍຢູ່ບໍ່ ຫຼືວ່າບໍ່ໄດ້ຖ່າຍ? ປົກກະຕິແລ້ວ ເຊົາແລ້ວ. ເຊົາແລ້ວ. ເອີ ມັນພໍແລ້ວເນາະ ເພິ່ນມາເຮັດວຽກໄດ້ພີ່ນ້ອງເອີຍເນາະ ກະທາງອັນນີ້ແຫຼະພີ່ນ້ອງ ທາງແມ່ອ້ອຍເພິ່ນເນາະ ເພິ່ນໄດ້ຝາກເງິນມາຈຳນວນໜຶ່ງພີ່ນ້ອງເອີຍເນາະ ເພິ່ນວ່າໃຫ້ ຖ້າວ່າບໍ່ເຊົາແລ້ວຊວນທາງພໍ່ໄປຫາໝໍ ເພິ່ນວ່າ ຄັນວ່າເຊົາກະ ວ່າຈັ່ງໃດພີ່ນ້ອງເອີຍເນາະ ຄັນວ່າເຊົາກະດີເນາະ ມີແຕ່ວ່າເງິນສ່ວນນີ້ກະມີແຕ່ເອົາໄວ້ໃຊ້ຈ່າຍໃນຄອບຄົວ ອັນນີ້ແຫຼະພີ່ນ້ອງເນາະ ຊິຊື້ຫຍັງກໍແລ້ວແຕ່. ຟັງເບິ່ງ ກິນຢາ ກິນຢາມາໂຕແພດໝໍວາງໃຫ້ ເຖິງວ່າທ້ອງ ແຕ່ວ່າຍັງກິນເຜັດ ຍັງບໍ່ກ້າກິນເຜັດກິນເຄັມຢູ່ຊ່ວງ ແລ້ວກໍເພິ່ນໃຫ້ຄະລຳອາຫານການກິນເດ້. ຢາ ເພິ່ນໃຫ້ຄະລຳອີ່ຫຍັງແດ່ນະ? ເຜັດເຄັມນີ້ແຫຼະ. ເຜັດ ເຜັດກໍບໍ່ໃຫ້ກິນ. ເຜັດບໍ່ໃຫ້ກິນ ເຄັມກໍບໍ່ໃຫ້ກິນ. ເຄັມ ເພິ່ນຈະໃຫ້ກິນແກງຈືດເຂົ້າເຈົ້າ. ແກງຈືດເນາະ. ຫຸງເຂົ້າເຈົ້າ ຕົ້ມເຂົ້າປຽກ ແລ້ວກໍໃຫ້ກິນ. ແກງຈືດກໍບໍ່ໃຫ້ ແບບເຜັດເກີນກໍບໍ່ໃຫ້ກິນ. ໃສ່ເກືອເກີນໄປກໍບໍ່ໃຫ້ໃສ່ກິນ. ເຫັນ FC ເພິ່ນວ່າເນາະ ເປັນຫຍັງເດ້ ຄືວ່າກັບມາໄວແທ້ວະ ໄປໂຮງໝໍ ຄືກັບມາໄວແທ້ພີ່ນ້ອງເນາະ. ເພາະວ່າຈັ່ງໃດພີ່ນ້ອງ ເຮົາໄປໃນສຸກສາລາເນາະ ບໍ່ແມ່ນໃນໂຮງໝໍໃຫຍ່ພີ່ນ້ອງ. ເຮົາໄປໃນສຸກສາລານີ້ ສຸກສາລາບ້ານເດື່ອນີ້. ກໍຄິດວ່າຊິວ່າບໍ່ ວ່າວານນີ້ ວານນີ້ວ່າບໍ່ເຊົາແລ້ວ ເມື່ອຍເດ້. ເມື່ອຍບໍ່? ແບບນີ້ ມື້ນີ້ຄືວ່າຮ່າງກາຍຟື້ນຂຶ້ນມາແລ້ວ. ໄປເຮັດວຽກ ຖືວ່າໄຄແນ່ແລ້ວເນາະ. ແມ່ນ. ມື້ອື່ນຖືວ່າເດີນວຽກໄດ້ບໍ່ມື້ອື່ນ? ໂດຍ. ນ້ອງຫຼ້າວ່າຊິຊວນໄປອັນ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ໄປອັນ ເຈາະນ້ຳເຈາະໃນໃຫ້ເຂົາເຈົ້ານີ້ແຫຼະ. ແຕ່ນ້ອງຫຼ້າຂໍບໍ່ເອີ່ຍຊື່ພີ່ນ້ອງເອີຍເນາະ ໃຫ້ FC ລໍລຸ້ນລໍເບິ່ງວ່າໃຜຊິເປັນຜູ້ໂຊກດີຊີ້ນະ. ມື້ອື່ນເນາະ ຖືວ່າໄປໄດ້ເນາະ ມື້ອື່ນເນາະພໍ່? ໂດຍ. ໂອເຄ ຊະພີ່ນ້ອງເອີຍເນາະ ຖ້າວ່າມື້ອື່ນກໍເລີ່ມໄປກ່ອນພີ່ນ້ອງເນາະ. ແລ້ວກໍຄືວ່າຊິມີວຽກເຮືອນນອກບ້ານນອກແຕອີກບໍ່? ແມ່ນ. ມື້ໃດຊິລົງໄປ? ກໍລໍເບິ່ງວ່າເຫັນບໍ່ແມ່ນມື້ອື່ນກໍແມ່ນເປັນມື້ຮື. ອໍ. ເຫັນເຂົາ ຄືເຂົາທີມງານເຂົາ ນ້ອງສີທອງເຂົາ ຂອງສົງແລ້ວ. ໃຫ້ມັນລົງໄປປູກກະໂລກ່ອນ. ອໍ ໃຫ້ນ້ອງເຂົານ້ອງທອງກໍແປະ ໂດຍ ລົງໄປກ່ອນເນາະ. ປູກກະໂລ. ມີແຕ່ເຮົາຂຶ້ນໄປເດີນສາຍຕົວນີ້ກ່ອນ. ແມ່ນ. ແລ່ນວຽກນ້ອງຫຼ້າແລ້ວກ່ອນຊະພີ່ນ້ອງເອີຍ. ໃຫ້ເພິ່ນລົງໄປກ່ອນ ລົງຕິດກະໂລບໍ່? ທາງພຸ້ນກະ ຕິດກະໂລ. ເຮືອນນ້ອງແຕຕິດກະໂລເນາະ. ແລ້ວກະ ໂອ້ຍ ຟັງເບິ່ງພີ່ນ້ອງເອີຍ ເບິ່ງງານກ່ອນເນາະ. ກະນ້ອງຫຼ້າວ່າໃຫ້ມັນແລ້ວວຽກທາງອັນບ້ານນ້ອງແຕຄັກແນ່ກ່ອນ ແລ້ວກະຊິດຶງທີມງານມາຕິດຕໍ່. ນ້ອງຫຼ້າກະມີແວວໆຢູ່ດອກພີ່ນ້ອງເອີຍເນາະ ມີວຽກເຂົ້າມາຕື່ມອີກ ງານເຂົ້າມາຕື່ມອີກ ເຮັດນັ້ນເຮັດນີ້ອີກເນາະ. ມີແຕ່ວ່າໃຫ້ມັນແລ້ວທາງພຸ້ນຄັກແນ່ກ່ອນເນາະ. ໂດຍ. ໃຫ້ມັນແລ້ວທາງເຮືອນນ້ອງແຕຄັກແນ່ກ່ອນພີ່ນ້ອງ ຍັງຄ່ອຍຄຸຍກັນເນາະ. ເຮືອນນ້ອງແຕ ຄັນວ່າລົງໄປເຮັດນີ້ ກະວ່າຈັກມື້? ສອງມື້. ສອງ. ໂດຍ. ສອງມື້ ໂອ້ ຖືວ່າໄວຢູ່ ສອງມື້ ມື້ໜຶ່ງສອງມື້ກໍແລ້ວແລ້ວເນາະ. ກະໂລ 15 ແກັດກັບມຸງກະເທີບໜ້ອຍໜຶ່ງ. ມຸງກໍກະເທີບ. ແມ່ນ. ມຸງກະເທີບໃສ່ສອງເສົາ. ເອົານຳເພິ່ນເທົ່າໃດຄ່າສ້າງ? ສ້າງກໍບໍ່ແພງ ແກັດກະໂລກໍແກັດໜຶ່ງ 80. 10 ແກັດກໍ 8 ແສນ ຕົກຢູ່ລ້ານສາມ. 15 ແກັດ. 15 ແກັດ ລ້ານສາມ. ລ້ານສາມ ມາເກາະອັນນັ້ນກະ 2000. ເກາະຕອນນັ້ນ 2000 ບໍ່? ເປັນ 2 ລ້ານ 6. ໂອເຄ ປະມານ 2 ລ້ານ 6. ໂອເຄເນາະ. ມີແຕ່ວ່າຄ່ອຍ ເພາະວ່າງານມັນກະໄກແນ່ພີ່ນ້ອງເອີຍເນາະ ກໍວ່າເນາະພໍ່. ແມ່ນ. ມັນໄກເດ້ພີ່ນ້ອງ ບ້ານດົງບາງແງວ ເຮົາຂັບລົດນັ່ງໄປເປັນຊົ່ວໂມງເພື່ອຊິຮອດເນາະ. ມັນກະໄກພໍສົມຄວນຢູ່ພີ່ນ້ອງ ກໍວ່າເຮົາກໍຕ້ອງໄລ່ແບບອັນນີ້ກາງໆແນ່ ຂອງລາຄາກະເນາະ. ຄັນເຮົາຊິເອົາແບບລາຄາຍ່ອມເຍົາກະຊິບໍ່ໄຫວເຮົາ ຫຼຸບເຮົາພີ່ນ້ອງ ນ້ຳໝອກນ້ຳມັນອີກເນາະ. ເຮົາໄປມັນກະ ໂອ້ ໄດ້ໃຊ້ຈ່າຍ ຊື້ຢູ່ຊື້ກິນອີກ. ແມ່ນວ່ານ້ອງໄດ້ຢູ່ໄດ້ກິນ ເພິ່ນກະລ້ຽງຢູ່ພີ່ນ້ອງເອີຍ ນ້ຳໃນເຮົາຫັ້ນແຫຼະເນາະ. ຕ້ອງໄດ້ຊື້ກິນຕະຫຼອດພີ່ນ້ອງ ໄປບ້ານໝູ່ມັນກໍຕ້ອງໄດ້ຊື້ຢູ່ແລ້ວເນາະ. ແມ່ນ. ເປັນເລື່ອງທຳມະດາພີ່ນ້ອງເອີຍ. ໄປບໍ່ມີເງິນບໍ່ມີຄຳນີ້ ບໍ່ກ້າໄປດອກພີ່ນ້ອງເອີຍເນາະ ໄປຫຼິ້ນໄປທ່ຽວກໍໄດ້. ເອົາ ມີແຕ່ວ່າເນາະ ໃຫ້ທາງພໍ່ເຊົາໄວໆ ພີ່ນ້ອງເອີຍເນາະ. ຕອນນີ້ກໍອາການໄຄແນ່ແລ້ວເນາະ ດີຂຶ້ນແລ້ວພີ່ນ້ອງ. ເຮັດວຽກເຮັດງານກໍພໍອັນເຮັດນີ້ແຫຼະ ໄປໄດ້ຢູ່ພີ່ນ້ອງ ປອກແປກຢູ່ລຸ່ມນີ້ແຫຼະເນາະ. ຊິບໍ່ໄດ້ໃຫ້ເພິ່ນຂຶ້ນຢູ່ເທິງດອກ. ນ້ອງຫຼ້າຊິຂຶ້ນ ແລ້ວກໍນ້ອງສີທອງ ບ່າວສົງ ອາແປະເປັນຄົນຍື່ນໄມ້ເນາະ. ເພິ່ນກໍຢູ່ຕາລາງ ຕັດໄມ້ຕັດຕອກຢູ່ຕາລາງແຫຼະພີ່ນ້ອງເອີຍ. ໄປ ໂອເຄພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມີແຕ່ວ່າເນາະ ຂໍຈົບຄລິບໄດ້ພີ່ນ້ອງເນາະ ມື້ນີ້ເນາະ. ຈັ່ງໃດກໍເອົາ ສະບາຍດີທາງພໍ່ ສະບາຍດີ. ຈັກຊິໄດ້ຍິນບໍ່ໄດ້ຍິນພີ່ນ້ອງເອີຍເນາະ. ສຽງສະຫວັນນະແປະ ອີກ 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 ຢູ່ນີ້ກໍໄດ້. ໂອ້ ເພິ່ນກຳລັງເຮັດວຽກພີ່ນ້ອງເນາະ. ນີ້ແຫຼະ ໄປ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍໂຕລາໄປກ່ອນເນາະ. ຈັ່ງໃດກໍໄດ້ພີ່ນ້ອງ ເຮືອນຫຼັງນີ້ກໍໃຫຍ່ອະລັງການຄັກພໍດີພີ່ນ້ອງເອີຍ. ເປັນຫຼັງຄາອັນນີ້ເດີພີ່ນ້ອງເດີນະ ຫຼັງຄາສອງຊັ້ນບໍ່ ເປັນປະມານນີ້ແຫຼະເນາະ. ນີ້ກະໂອ້ລົມຄຸຍກັບເຈົ້າຂອງເພິ່ນຮຽບຮ້ອຍເນາະ ສູງຕ່ຳພີ່ນ້ອງ ຄັນວ່າສ່ຳນີ້ກະເອົາ ສ່ຳນີ້ກະເອົາ ໂອ້ລົມກັບເຈົ້າຂອງເຮືອນຄັກແນ່ ຈັ່ງຕົກລົງເຮັດກັນໄດ້ພີ່ນ້ອງເນາະ ເຮັດງານ ດຽວໄປເຮັດແລ້ວບໍ່ໄດ້ແກ້ ມັນບໍ່ໄດ້ງ່າຍເດ້ເນາະ ຄັນຊິເອົາຕາມໃຈຊ່າງກໍໄດ້ເບິດດອກພີ່ນ້ອງເອີຍ ແນວໃດກໍໄດ້ຊ່າງ ໄດ້ເບິດ ອີງຕາມໃຈມັກວ່າຊັ້ນ. ໄປ ໂອເຄ ສຳລັບຄລິບນີ້ກໍຊິຂໍຕົວໄປກ່ອນພີ່ນ້ອງເນາະ ໂດຍ ບາຍບາຍ ສະບາຍດີ.